ສະພາບນ້ຳແຖວສວນຄົວທ້າວງ່ອນເດີ ສວນຄົວທ້າວງ່ອນບ້ານໄຮ່ ອັນນັ້ນຖືວ່າເປັນຕູບ ຈົມນ້ຳຢູ່ເນາະ. ນ້ຳຍັງຍິ່ງຂຶ້ນຢູ່ເດີພີ່ນ້ອງເດີ. ສະພາບເຮືອນແພ ຝັ່ງນັ້ນຈະເປັນຝັ່ງທາງບ້ານໄຮ່. ຝັ່ງນີ້ຈະເປັນຝັ່ງທາງໄປທາງທ່າງ່ອນ ໄປຫັ້ນກະລ້ຽວຂວາກະແມ່ນໄປເວີນຄຳ ລ້ຽວຊ້າຍກະໄປຕະຫຼາດທ່າງ່ອນ. ສວນຄົວທ່າງ່ອນເດີ ສວນຄົວທ່າງ່ອນບ້ານໄຮ່. ງ່ອນເດີ ບ້ານ ຂ້າມໄປບ້ານໄຮ່ ໄປສາຍບ້ານເກີນພີ່ນ້ອງ. ສະພາບນ້ຳຍັງຢູ່ໃນຂັ້ນອັນຕະລາຍ ມີຄວາມສ່ຽງສູງເນາະ ທີ່ວ່າຈະໄຫຼເຂົ້າບ້ານຊ່ອງຂອງປະຊາຊົນ. ຖ້າມັນລົ້ນຝັ່ງມັນກໍອາດຈະຖ້ວມ. ຈຸດນີ້ກໍຖືວ່ານ້ຳ ສາຕາແຕກເນາະ ຂີ່ລົດ. ເຂົາຂີ່ລົດແບບບຽດເຂົ້າມາຂະໜາດເມື່ອກີ້ນະ. ແຕ່ເຮົາປອດໄພແລ້ວກະດີແລ້ວ. ຄັນເຮົາບໍ່ມີສະຕິແທ້ກະຖືວ່າແຮງເຮົາຂະໜາດໃດ ໄປຊົນຂົວ. ກໍຄືວ່າເຮົາບໍ່ໄດ້ໄປຂັບຂວາງເຂົານະ. ແລ້ວກໍບໍ່ມີຄັນໃດມາທາງໜ້າທາງຫຼັງອີກ. ມາລະຍາດການຂັບລົດ ຄິດວ່າຕົວເອງລວຍບໍ່? ຄ່ອຍເຮັດໄດ້.